ເອົານີ້ ສປປ ລາວນີ້ ສປປ ລາວເນາະ ສປປ ລາວ ໄປກ່ອນເດີ. ບໍ່ ລໍ ລໍແລ້ວເນາະ. ບໍ່ໄດ້ ຢ້ານແບບ ດີມີແຮງ ໃຫ້ ຜູ້ຫຼັກຜູ້ໃຫຍ່ມາເຫັນເຮືອນ ເອົ້າ ຄືມາຕັ້ງໄວ້ແທ້ ພໍ່ບ້ານກໍສົງໄສ ບ່າວສວນເຮັດຫຍັງມາ ເພິ່ນຊິວ່າແລ້ວເນາະ. ລຽບຮ້ອຍບັດນີ້ ຢ່າງມັນກໍມີທີ່ໄປທີ່ມາ ມີຜູ້ສະໜັບສະໜູນແລ້ວ. ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າ ແລະ ສຳບາຍດີພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາເຮືອນບ່າວສວນ ພໍ່ແມ່ພີ່ນ້ອງ ຂໍອະນຸຍາດພໍ່ແມ່ພີ່ນ້ອງມາເບິ່ງການເຮັດບົດບັນທຶກຂອງບ່າວສວນໃນການຫ້າມຈຳນຳ ຫ້າມຈຳນອງທີ່ດິນຂອງເຮືອນເນາະ ທີ່ເພິ່ນຊ່ອຍເຫຼືອວ່າຊັ້ນເຖາະ. ອັນນີ້ກໍເປັນຊັບສົມບັດຂອງຜູ້ຊ່ອຍເຫຼືອເນາະ ຖືວ່າຈັ່ງຊັ້ນຊະພໍ່ແມ່ພີ່ນ້ອງ. ເພິ່ນກໍເລີຍບໍ່ໃຫ້ຂາຍ ບໍ່ໃຫ້ຈຳນອງ ບໍ່ໃຫ້ຈຳນຳວ່າຊັ້ນພໍ່ແມ່ພີ່ນ້ອງ. ດຽວເຮົາຊິເຂົ້າໄປເບິ່ງທາງໃນພໍ່ແມ່ພີ່ນ້ອງ ເພິ່ນກຳລັງໂອ້ລົມກັນກັບພໍ່ບ້ານເນາະ ພໍ່ບ້ານຫຼືນາຍບ້ານນັ້ນເອງພໍ່ແມ່ພີ່ນ້ອງ. ເຊິ່ງກະບ່າວນົງກໍໄດ້ຕິດຕໍ່ຫາເພິ່ນມື້ກ່ອນ ກ່ອນມື້ນັ້ນ ແລ້ວກໍມື້ວານນີ້ກໍໄປຫາເພິ່ນອີກ ໄປຢ້ຳເພິ່ນອີກວ່າມາເດີ ມາໃຫ້ໄດ້ ເພື່ອອ້າຍແຊນ ບ່າວແຊນນັ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນຈະໄດ້ສະດວກສະບາຍເນາະ ໃນການເຮັດ ແລະເພິ່ນກໍໄດ້ຖ່າຍຄລິບພ້ອມນະ ກໍເລີຍໃຫ້ພໍ່ບ້ານນັ້ນມາຫາບ່າວສວນເນາະ ພໍ່ແມ່ພີ່ນ້ອງ. ບ່າວນົງກໍໄປຢ້ຳເພິ່ນມື້ວານນີ້ ມື້ນີ້ພໍ່ບ້ານເພິ່ນກໍມາຮອດແລ້ວ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍວ່າເພິ່ນເຮັດຈັ່ງໃດ. ບ່າວນົງກໍບໍ່ເຄີຍເຫັນຈັກເທື່ອເນາະ ແຕ່ວ່າມັນກະດີສຳລັບຜູ້ທີ່ຖືກຊ່ອຍເຫຼືອແບບນີ້ ເຮົາກໍຊິໄດ້ອຸ່ນໃຈ ຜູ້ເປັນໃຈບຸນຫັ້ນນະ ວ່າເພິ່ນເຮັດໃຫ້ແລ້ວ ບໍ່ຈຳນຳ ບໍ່ຈຳນອງ ບໍ່ໄປຂາຍ ພໍ່ແມ່ພີ່ນ້ອງ ຖືກຕ້ອງທີ່ສຸດ. ເອົ້າ ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າ ທີ່ເບິ່ງຕັ້ງແຕ່ຕົ້ນຈົນຈົບເນາະ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆເດີ. ໄປເບິ່ງນຳກັນເລີຍພໍ່ແມ່ພີ່ນ້ອງ. ເອົາ ເປັນຫຼັກຖານນຳກັນ ໂດຍ ກັອບປີ້ໄວ້ ໂດຍ ເກັບຍາວໂລດເນາະ ເກັບຍາວເລີຍ. ເພິ່ນເຮັດຈັ່ງຊີ້ພໍ່ແມ່ພີ່ນ້ອງ. ສະບາຍດີ ໂດຍ ສະບາຍດີ ໂດຍ ໂດຍ ນຳກັນພີ່ນ້ອງເນາະ. ສປປ ລາວນີ້ ໄປ ໄປເອົາໂລດ. ອັນນີ້ມັນກໍຕ້ອງໄດ້ເວົ້າໃໝ່ເດ້ ຊິໄປເອົາໄວ້ນີ້ເນາະ. ກັບວັນທີ ຄືວ່າຂຽນບົດບັນທຶກ ມັນກໍມ້ວນນີ້ເດ້ເນາະ. ມ້ວນນີ້ຄືເກົ່າແຫຼະ ຕ່າງແຕ່ປ່ຽນໂຕນີ້ ປ່ຽນອັນນ່າ ນີ້ໂຕນີ້ ປ່ຽນຊື່ໂຕນີ້ກັບຊື່ໂຕນີ້ ອັນນ່າ ຊຸມເຈົ້າກໍຍັງຄືເກົ່າແຫຼະ. ໂດຍ ດຽວເຮົາຊິບອກວ່າຕາເດີ ວ່າຕາເດີ. ເອົານີ້ ສປປ ລາວນີ້ ສປປ ລາວເນາະ ໄປກ່ອນເດີ. ບໍ່ ລໍ ລໍແລ້ວເນາະ. ໂອ້ຍ ງາມເດີວ່າຕາເດີ. ໂອ້ ງາມ ໂອ້ ປັບເດີເປັນ ເພິ່ນໃຫ້ອາຈານເພິ່ນແຮ່ງຄັກເລີຍ. ໂອ້ ແລ້ວ ເນາະ ບ່າວນົງນີ້ ບໍ່ຄ່ອຍປານໃດ ເອົາໂລດນາ. ໂອ້ຍເນາະ ຂຽນຫຼິ້ນໄດ້ຢູ່ ຂຽນຫຼິ້ນໄດ້ຢູ່ ຂຽນຈິງຈັງໂລດ ມືສັ່ນໂລດ. ສັ່ນກໍສັ່ນຢາກກິນເຂົ້າແຫຼະຂ້ອຍນະ. ອັນນີ້ສັ່ນຢ້ານຜິດ ຢ້ານຜິດຕິ ໂດຍ ຜິດກໍແກ້ໃໝ່ເນາະ. ແກ້ຫຼາຍ ບໍ່ຂຽນວັນທີມັນບໍ່ ບໍ່ຕາ? ບໍ່ ໂຕນີ້ຫັ້ນ ໂດຍ ຂອບໃຈຫຼາຍໆ ໂດຍ ຂຽນວັນທີກັບ ນ້ຳເຢັນໆກ່ອນ ມີແຕ່ຖ້າ ມີແຕ່ຖ້ານັ່ງຟັງບໍ່ແສນເພິ່ນບອກໄດ້ບັດຈັ່ງຂຽນ ບໍ່ແສນເພິ່ນສະໜັບສະໜູນ. ອັນນີ້ອີກແລ້ວໃຫ້ພີ່ນ້ອງ ໂອ້ໂຫ ສຸດຍອດ. ສັນຕິພາບເນາະ. ຂຽນໂຕນີ້ ສາທາລະນະກ່ອນບໍ່? ສາທານີ້ເດ້ ກໍໄດ້ແລ້ວ ໄດ້ແລ້ວເນາະ. ບັດນີ້ສັນຕິພາບເລີຍ ສັນຕິພາບ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ຄືເປັນຊິສັ່ນ ຫິວເຂົ້າບໍ່ ບໍ່ຕາ? ຫິວກົດດັນຫຼາຍໆເນາະ ຫຼາຍຄົນຕີແລ້ວ ສັນຕິພາບ ເອກະລາດເນາະ. ແມ່ນ. ການຂຽນນີ້ບໍ່ຖະໜັດປານໃດເນາະ. ແມ່ນຢູ່ເດ້ ແຕ່ວ່າກໍອ່ານໄດ້ຢູ່ ປະຊາທິປະໄຕ ເນາະ ຂຽນບໍ່ເປັນ ຂຽນບໍ່ເປັນ ສົມຄືມັນວ່າອີກເນາະ. ອ່ານໄດ້ຂຽນບໍ່ເປັນ ມັນໝາຍຄວາມວ່າຈັ່ງໃດ? ອ່ານໄດ້ຂຽນບໍ່ເປັນ ຜູ້ຄົນຂຽນເປັນອ່ານບອກກໍມີເດ້. ເພິ່ນອາດຈະຂຽນບໍ່ງາມ ພໍ່ແມ່ພີ່ນ້ອງເນາະ. ເລື່ອງຂຽນນີ້ຂຽນພໍໄດ້ແລ້ວ ຂຽນບໍ່ງາມເນາະ ເຮົາບໍ່ຢາກຂຽນ. ໂດຍ ແມ່ນໆ ຢ້ານຜູ້ອ່ານບໍ່ເປັນ. ແມ່ນໆ ຢ້ານຜູ້ອື່ນອ່ານບໍ່ອອກເນາະ. ເອກເດ້ເນາະ ບໍ່ແມ່ນເອເດ້ເນາະ. ເອ ເອກະພາບ ເອ ເອກະພາບຖາວອນ. ໂອ້ຍ ແມ່ນຄົນລາວບໍ່ເນາະ? ວັດທະ ນາ ຖາວອນ ຖາວອນ. ອ້າວ ບັດນີ້ເຈົ້າຊິລົງທີ່ໃດ ໃດໂຕນີ້ ເອົາໄປ ບັດນີ້ເຂົາເວົ້າຂອງເຈົ້າອີກ ເນາະ ຂຽນບົດບັນທຶກເລື່ອງຫຍັງ ພວກເຈົ້າເວົ້າຕາມທີ່ພວກເຈົ້າ ອັນນີ້ເຮັດບົດບັນທຶກເນາະ ບັດເນາະ ເຮັດບົດບັນທຶກ ບັດເນາະ ທີ່ໄດ້ວ່າ ນີ້ເນາະ ທີ່ກາງພີ້ ມັນງາມເນາະ ຢ່າວາງຕົວໜຶ່ງເນາະ ຢ່າ ຂຽນບົດບັນທຶກເນາະ. ໂອ້ ອາດຈະເທິງລຸ່ມບໍ່ເຈົ້າ? ອາດຈະລຸ່ມຄືເທິງຜູ້ໃດຊິອຽນກໍຂຽນເບິ່ງ. ໂອ້ຍເນາະ ທ່ວງອີກແລ້ວບັດນີ້. ໂອ້ ຫັ້ນນະ ນັ້ນນະ ບົດບັນທຶກ ບົດບັນທຶກຂຽນວ່າວັນທີນະ ວັນທີ ເພິ່ນວ່າໄວ້ສຸດທ້າຍ ວັນທີບໍ່ຂຽນ ເອົາສຸດທ້າຍບໍ່? ມີແຕ່ວ່າ ບົດບັນທຶກເລື່ອງເຮືອນບໍ່ສວນ. ບົດບັນທຶກເນາະ ເລື່ອງເຮືອນບໍ່ສວນ ບັດນີ້ ບົດບັນທຶກເຮືອນບໍ່ສວນ ຊິວ່າເອົາເລື່ອງຢູ່ບໍ່? ບົດບັນທຶກ ເຮືອນບໍ່ສວນນັ້ນແຫຼະ ເຮືອນໂລດເນາະ ມາ ເຮືອນບໍ່ສວນເນາະ ບໍ່ໃຫ້ມີສິດຂາຍເນາະ. ເຮືອນ ໄວແທ້ເນາະ ໂອ້ ລັດກ່ອນເດ້ ເຮືອນບ່າວສວນ ເອົາ ສວນເນາະ ແມ່ນບໍ່? ເຮົາຂຽນແລ້ວກໍເປັນຫຍັງເນາະ ຂຽນແລ້ວກໍຈະຍາວບໍ່? ຈັ່ງນັ້ນ ພັກກ້ອງໄວ້ກ່ອນ ພັກ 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 ບໍ່ມີ ເບິ່ງເພິ່ນມັນຄືແນວໃດ ໂອ້ ນ້ອຍຍອງໆ ຈວດໆໆ ແນວໃດ ສົມກັບພໍ່ບ້ານເນາະ ບໍ່ຢາກລາຍເຊັນໂຕລະ ຂຽນເອົາ ກັບຈ້ຳໂປ້ນະ ທີນີ້ກໍອັນຄຳໄຫຼທີ່ເຮົານັ້ນກໍຄືເຮົາຂຽນລົງໄປແລ້ວເນາະ ແມ່ນ ແມ່ນ ຜູ້ຂຽນກໍເປັນພໍ່ຕາ ແມ່ນ ເພື່ອບໍ່ແມ່ນອັນການເສຍເວລາຍືດຍາວເນາະ ບໍ່ ກໍໄດ້ຢູ່ເນາະ ໄດ້ ໄດ້ ເຮົາກໍຂຽນໄດ້ຢູ່ນີ້ພີ່ນ້ອງ ແລ້ວກໍ ເຈົ້າຊິໄປອັດມາແມ່ນບໍ່? ບໍ່ໄດ້ ແມ່ນ ຂ້ອຍຊິອັດມາ ເວົ້າງ່າຍໆ ເຮົາຂຽນຄຳທີ່ເຮົາ ເຮົາຂຽນຄຳທີ່ເຮົາຕ້ອງການ ແມ່ນໆ ບໍ່ຢາກໃຫ້ຂາຍລົງໄປ ແລ້ວກໍມີນາຍບ້ານເພິ່ນເຊັນໃຫ້ ກໍຖືວ່າບໍ່ມີສິດຂາຍແລ້ວນະ ແມ່ນໆ ເຮົາຂຽນຄຳທີ່ເຮົາຕ້ອງການ ແລ້ວກໍໃຫ້ນາຍບ້ານເພິ່ນເຊັນຕື່ມ ແລ້ວປະທັບຕາລົງຊີ້ນະ ໃນສວນເຮົາບໍ່ຂາຍດອກ ໃນສວນ ບໍ່ຂາຍດອກ ບໍ່ມີຄົນຢູ່ ແຕ່ສັດຕູແລ້ວມີຄົນຢູ່ ເຮັດຕາມຈຸດປະສົງຜູ້ໃຫຍ່ເພິ່ນບອກ ໂດຍ ບໍ່ແນ່ບໍ່ນອນເດ້ ແນ່ນອນ ບ່າວເອີຍ ບ່າວຕາຍບໍ່ຂາຍ ວ່າແຊນໄດ້ກໍດີໄດ້ເນາະ ໄດ້ຢູ່ບ່ອນເຊົ່າ ໄດ້ຢູ່ໄດ້ເຊົ່າ ບໍ່ຂາຍ ໂດຍ ດີແລ້ວອ້າຍບໍ່ຂາຍ ເປັດໄກ່ຫາໄວ້ແຫຼະ ຈື່ຄື ຂາຍແຕ່ເປັດແຕ່ໄກ່ກໍພໍເນາະ ໄປບ້ານນີ້ໄປຫາຊື້ເພິ່ນຂັງ ເຂົາຂັງໄດ້ຍາມໄຮ່ຍາມນາ ຫາຊື້ງ່າຍ ວິດໄຮ່ວິດນານີ້ກໍບໍ່ໄດ້ໄດ້ຫາຊື້ ຖ້າບໍ່ມີອັນໂຕກາແດງກໍບໍ່ໄດ້ມີຜົນສຳເລັດປານໃດເດ້ ແລ້ວ ສຳຄັນເດ້ ບໍ່ມີຄວາມໝາຍເນາະ ມີຄວາມໝາຍນີ້ເດ້ ຕຶ້ມ ບໍ່ ໂອ້ ຍຍັງບາດນີ້ ຄັກປານຫຍັງ ນີ້ແຫຼະ ຕົວນີ້ແຫຼະພີ່ນ້ອງເອີຍເນາະ ຕົວທີ່ເຮົາ ຕົວທີ່ຕ້ອງການ ເພິ່ນຍັງເວົ້າຢູ່ ຜິດໃຜຜິດໄດ້ ຖຽງໃຜຖຽງໄດ້ ຢ່າຢູ່ຖຽງຜູ້ໃຫຍ່ບ້ານເດີ ເອົ້າ ບັດຍາມມີວຽກມີງານ ເພິ່ນບໍ່ຈ້ຳໃຫ້ຕາເດືອກໄປນີ້ ກໍບໍ່ແລ້ວຄືເກົ່າແຫຼະ ໂອ້ ກໍບໍ່ແລ້ວອີກແລ້ວ ຄັນເພິ່ນບໍ່ຈ້ຳໃຫ້ລະ ບໍ່ໄດ້ ບໍ່ໄດ້ ບໍ່ໄດ້ແລ້ວ ບໍ່ຜ່ານອີກຄືເກົ່າ ບໍ່ຜ່ານ ເຮັດຫຍັງກໍຕາມ ແລ້ວວ່າບໍ່ຈ້ຳໃຫ້ແຫຼະ ຄືບໍ່ແລ້ວແຫຼະ ນີ້ເນາະ ຖ້າເຮົາຊິໄປແລ່ນເອກະສານນັ້ນນີ້ກໍບໍ່ໄດ້ອີກ ຖ້າເພິ່ນບໍ່ຈ້ຳໃຫ້ເຮົາ ສຳເລັດເສັດສິ້ນ ອ່ານໄດ້ບັດນີ້ເນາະ ສຳເລັດເສັດສິ້ນບັດນີ້ ບໍ່ຕ້າ ໃຜຊິອ່ານ? ອ່ານສູ່ຟັງ ຜູ້ຂຽນໄດ້ອ່ານ ເອົາ ຂໍອະນຸຍາດເດີ ນ້ອງ ຄືມານັ່ງຕັ້ງ ນັ່ງທາງນີ້ບໍ່? ນີ້ໆ ເຊີນ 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 ຕ່ຳແທ້ເນາະ ບໍ່ ໃຫ້ ໃນບ້ານນັ່ງນີ້ ຈັ່ງນັ້ນແຫຼະເນາະ ຂໍອະນຸຍາດ ເຢັນນີ້ຫູເພິ່ນເດີ ຄັບ ກ່ອນອື່ນຂໍອະນຸຍາດທ່ານເນາະ ໂດຍ ກໍໄດ້ ກໍບ່ອນໃດທີ່ວ່າຜິດພາດ ກໍບ່ອນໃດບໍ່ພໍກໍໃຫ້ຕື່ມເນາະ ບ່ອນໃດທີ່ວ່າມັນເກີນກໍໃຫ້ຕັດອອກເນາະ ໂດຍ ໂດຍ ສປປ ລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ບົດບັນທຶກເລື່ອງເຮືອນດັ່ງກ່າວ ແມ່ເພັດເປັນຜູ້ສ້າງ ແລະ ເອື້ອຍຈູລີ ເອື້ອຍບິງ ອ້າຍເພັດ ອ້າຍນວດ ສາທຸ ແມ່ນາດ ໝັ້ນຍືນ ຍານາ ທອງໃບ ສ້າງໃຫ້ຄອບຄົວທ້າວສວນ ບ່າວສວນ ຂໍອະນຸຍາດ ເອົາ ຂໍອະນຸຍາດ ທ້າວແສນໄດ້ຮັບ ໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ດັ່ງກ່າວ. ເຮືອນປະເພດໂມເດີນດັ່ງກ່າວ ໂດຍ ໂມເດີນ ໂມເດີນດັ່ງກ່າວ ໂດຍ ໃຫ້ທ້າວສວນ ແລະ ຄອບຄົວເປັນຜູ້ນຳໃຊ້ສຳເພາະ. ເຮືອນດັ່ງກ່າວບໍ່ໃຫ້ຂາຍຢ່າງເດັດຂາດ. ໂດຍ ກຳມະສິດນຳໃຊ້ຜູ້ໃຫຍ່ຄືແມ່ເພັດ. ໂດຍ ນັບແຕ່ເຮັດບົດບັນທຶກນີ້ມີຜົນສັກສິດເປັນຕົ້ນໄປ ທີ່ບ້ານກະລາງເໜືອ ວັນທີ 2 ເດືອນ 10 2025. ໂດຍ ຜູ້ສະໜັບສະໜູນ ໜຶ່ງ ຄືແມ່ເພັດ ສອງ ບ່າວແສນ ສາມ ບ່າວສາລີ. ອັນນີ້ຄືພະຍານເນາະ. ໂດຍ ພະຍານ ໂດຍ ໂດຍ ຜູ້ນຳໃຊ້ເຮືອນ ບ່າວສວນພ້ອມຄອບຄົວ. ໂດຍ ນາຍບ້ານບ້ານກະລາງເໜືອ ເຊັນປະທັບຕາ. ໂດຍ ຈົບ. ຈົບເນາະ. ໂດຍ ຮຽບຮ້ອຍແລ້ວເນາະ. ຮຽບຮ້ອຍແລ້ວ. ໂອ້ຍ ຂອບພະຄຸນຫຼາຍໆເດີ ທາງນາຍບ້ານເດີເນາະ. ຂອບໃຈເພິ່ນຫຼາຍໆເນາະ. ຂອບອົກຂອບໃຈນາຍບ້ານທີ່ເສຍສະຫຼະເວລາມາ. ວ່າທີ່ເພິ່ນອ່ານຕິດຂັດກໍບໍ່ແມ່ນວ່າເພິ່ນອ່ານບໍ່ທ່ອງດອກ ຕົງຊື່ພໍ່ຕານີ້ແຫຼະ. ໂອ້ ເພິ່ນຂຽນງາມໂພດບໍ່ ຫຼືຈັ່ງໃດ? ນີ້ແຫຼະ ອ່ະ ບາດນີ້ເນາະ ໄວ້ໃຫ້ໄປກັອບປີ້ມາບາດນີ້. ບ່າວແສນຊິຖ່າຍຮູບໄວ້ກໍໄດ້ ຖ້າວ່ານັ້ນກໍຖ່າຍຮູບໄວ້ນຳ. ຖ່າຍຮູບໄວ້ນຳກໍໄດ້ນຳກັນເນາະ. ແມ່ນ. ໂດຍ ເພາະວ່າເຮົາກໍຊິຖ່າຍໄວ້ເດ້ ເຮົາຖ່າຍຮູບທັງຮູບແລ້ວກໍມີໂຕນີ້ນຳນະ. ເພື່ອບັດເວົ້າບໍ່ໄດ້ເດ້ເນາະ ມັນເປືອກມັນເປື້ອນ ຫຼືວ່າຈັກຫຍິບໄວ້ຖົງຢູ່ໃສຫາບໍ່ເຫັນ. ເຮົາກໍເຮັດໄວ້ຫັ້ນແຫຼະພີ່ນ້ອງເນາະ ມັນກໍ ໃນກະສາບກັດແລ້ວວ່າຊັ້ນ. ຖ່າຍໄວ້ນຳກັນເນາະ ເກັບບົດບັນທຶກໄວ້ນຳກັນ ພີ່ນ້ອງ ເປັນພະຍານນຳກັນ ທັງສອງຝ່າຍເລີຍເນາະ. ຖ້າມັນ ນາຍບ້ານເກັບໄວ້ ບົດບັນທຶກຮຽບຮ້ອຍ ແລ້ວກໍເຮັດໄວ້ວ່າຊັ້ນຊະເນາະ ເປັນບົດບັນທຶກໄວ້ ຖ້າເຮົາເວົ້າຫຍັງກັນ ມັນກໍເວົ້າໄດ້ແຕ່ເວົ້າ ມັນບໍ່ໄດ້ເນາະ ມັນບໍ່ມີຫຍັງມາຢັ້ງຢືນເນາະ. ມີຫຼັກຖານເນາະ. ອັນນີ້ນາຍບ້ານເພິ່ນກໍຢູ່ນີ້ ມີຫຍັງກໍເອົາເພິ່ນຄຸຍກັນ ແລ້ວກໍມັນກໍບໍ່ເປັນຫຍັງດອກເນາະ. ແມ່ນ. ບັດນີ້ມີແຕ່ເຮົາຊິຖາມ ກັນໄວ້ດີກວ່າແກ້ ເພິ່ນວ່າ ບັດແກ້ ແກ້ບໍ່ທັນ. ແມ່ນລະ ຖືກຕ້ອງ. ກັນໄວ້ ມີກັນ ຈຳໄດ້ດີກວ່າຈົດວ່າ ແມ່ນ ຈື່ບໍ່ໝົດຈົດເອົາດີກວ່າ. ຖ່າຍເອົານີ້ກະ ຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍເນາະ ມື້ນີ້ ໄດ້ບໍ່ສວນ ຄັກຢູ່ບໍ່ບັດນີ້? ໂດຍ ສະບາຍໃຈແລ້ວບໍ່? ຂອບພະຄຸນຫຼາຍໆ ບ່າວແສນ ເຮັດບັນທຶກສັນຍາບໍ່ໃຫ້ບ່າວສວນຂາຍ. ຊິສະບາຍໃຈຫຼືບໍ່ສະບາຍໃຈເນາະບັດນີ້. ໂດຍ ບ່າວຕານ ແລ້ວກໍບ່າວນົງ ບ່າວສາລີ ໃຫ້ ໂດຍ ນ້ອງຊາຍບ່າວແສນ ໂດຍ ມອບ ເຮືອນໃຫ້ບ່າວສວນ ເຮັດສັນຍາໃຫ້ບໍ່ໃຫ້ເຮົາຂາຍ ແລະ ຂອບພະຄຸນຫຼາຍໆ ອ້າຍອາຍາພໍ່ບ້ານ ໂດຍ ຕົວອ້າຍ ລາວເປັນອ້າຍ ເຮົາຊິວ່າອ້າຍ ອ້າຍພໍ່ບ້ານ ກະ ໂດຍ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ກັບບ່າວແສນ. ໂດຍ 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 ຢູ່ດີມີແຮງ. ອ້າຍມານັ່ງຝັ່ງນີ້ ໂດຍ ອ້າຍມານັ່ງ ແຄບຮູບກ່ອນ ຖ່າຍຮູບ. ສວນ ເຈົ້າມາພີ້ ເຈົ້າຂອງຜູ້ນຳໃຊ້ຊັບສິນ ຂໍອະນຸຍາດເດີ ໃຫ້ໄປນັ່ງນຳກັນນະ. ຄົນລະເຄິ່ງເລີຍ ຄົນລະເຄິ່ງ. ຊິຖ່າຍຮູບກ່ອນ ຖ່າຍຮູບໄວ້ກ່ອນເນາະ. ແນມກ້ອງນັ້ນກ່ອນກໍໄດ້. ເອົາ ອັນເທື່ອລະກ້ອງເດີ. ປຸງປັບບໍ່ໄດ້ຂ້ອຍ. ດຽວເດີ ດຽວເດີ. ເອົາກ້ອງເຮົາກ່ອນກໍໄດ້ຊະ ໜຶ່ງ ສອງ ສາມ. ມັນຄືສີມືດໆ. ແລ້ວໄດ້ເດີ. ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ. ເອົາ ໄດ້ແລ້ວນີ້ ບັດນີ້ມີແຕ່ເຮົາຊິຖາມໄລຍະທາງໃນບ້ານເພິ່ນນີ້ແຫຼະ ບັດນີ້ພີ່ນ້ອງເອີຍເນາະ ຄ່າ ກິນນ້ຳຊະ ຫຼືວ່າຄ່າທຳນຽມເນາະ. ຄ່າທຳນຽມ ຄ່າທຳນຽມໄດ້ຖືກຕ້ອງເນາະ. ແມ່ນແຫຼະ. ຄ່າທຳນຽມນີ້ກໍຕາມທີ່ພວກເຈົ້າເຄີຍໄປເຄີຍມາເທົ່າໃດ ກໍເວົ້າຕາມນັ້ນແຫຼະ. ຊິເວົ້າກໍຊິເວົ້າກໍເວົ້າ ວ່າມັນຊິຜິດກັນ ເນາະ ຕາມນ້ຳຈິດນ້ຳໃຈວ່າຊັ້ນເນາະ. ນ້ຳໃຈຊະ ເນາະ ເນາະເອີຍ. ຄິດຍາກອີກແລ້ວບໍ່ແຊນ ເນາະ. ເວົ້າບົງມາເລີຍໃຄແນ່ເນາະ. ບໍ່ ຄັນເພິ່ນກໍບອກກ່ອນວ່າຄ່າທຳນຽມເທົ່າໃດຫັ້ນນະ. ແລ້ວກໍເລື່ອງນ້ຳໃຈຕ່າງຫາກເນາະ. ນ້ຳໃຈຊິໃຫ້ຕ່າງຫາກອັນນັ້ນນະ. ກິນນ້ຳກິນໃນເນາະ ບ້ານເຮົາ ມັນຈັ່ງແບບວ່າຊັດເຈນຊີ້ນະ. ແຕ່ເຮົາຊິໃຫ້ຕ່າງຫາກຕົວນັ້ນນະ. ແຕ່ວ່າຄ່າທຳນຽມຕົວນີ້ ຕົວນີ້ແຫຼະເຮົາຊິໃຫ້ຕ່າງຫາກ. ກິນນ້ຳກິນໃນຕ່າງຫາກເນາະ. ຕ່າງຫາກຊີ້ນະ ຕົວນີ້ເຮົາບໍ່ວ່າກັນຊັ້ນນະ. ໂດຍ ເອົາແບບລວມໆເລີຍກໍໄດ້ ບໍ່ເວົ້າ. ເອົາລວມໆເລີຍກໍໄດ້ບໍ່? ໄດ້. ອໍ ແມ່ນຄວາມພໍ່ເພິ່ນແຫຼະ. ໄປຊັ້ນເນາະ ໃຫ້ພີ່ນ້ອງເອີຍ. ລວມໆເລີຍກໍໄດ້ເນາະ. ໂດຍ ໂດຍ ໂດຍ. ລວມນຳກັນເລີຍເນາະ. ຕາມທີ່ວ່າ ບໍ່ຕ້ອງແຍກ ຕາມຄວາມເໝາະສົມນະ. ຄັນເວົ້າແລ້ວຖືວ່າມັນບາງເທື່ອອາດຈະໜັກໃຈແດ່ຈັກໜ່ອຍຫັ້ນນະ. ໂດຍ ເວົ້າແລ້ວກະເພິ່ນກະຕ່າງຊ່ອຍຕ່າງຫາເນາະ ໃນບ້ານ ແກ້ໄຂລູກບ້ານ ພີ່ນ້ອງ. ໂດຍ ບໍ່ໄດ້ວ່າຈ້າງ ບໍ່ໄດ້ວ່າວານດອກ ພີ່ນ້ອງເນາະ. ອັນນີ້ກໍເພິ່ນກໍມານຳລູກບ້ານ ແລ້ວກໍມາກັບຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໂດຍ ໂດຍ. ເອົາຊະພີ່ນ້ອງ ທາງບ່າວແສນຊິໃຫ້ 500,000 ເດີ ໃຫ້ບ້ານເດີ. ໂດຍ ໂດຍ ພໍໄດ້ຊື້ນ້ຳຊື້ໃນ. ໂດຍ ເຮົາກໍຕ່າງຊ່ອຍເພິ່ນເລີຍຫັ້ນແຫຼະພີ່ນ້ອງເນາະ. ໂດຍ. ໂອ້ ເນາະ ຈັກວ່າຢູ່ນາກໍເລັ່ງຢູ່ ຈັກມາຖອນເຂົ້າຊິລົງ ເສຍເວລາ ເວລາເພິ່ນມາພີ່ນ້ອງເນາະ. ໂດຍ. ເອົາເດີ ເດີ ພໍ່ເດີ. ພີ່ນ້ອງເຮົາ ອ້າວ ຂອບບຸນຂອບຄຸນຫຼາຍໆ ຄືວ່າຂອບບຸນບ່າວແສນເຮັດໃບບັນທຶກເງິນເພິ່ນຈ່າຍໃຫ້. ຂອບພະຄຸນຫຼາຍໆ ບ່າວແສນ. ເງິນແມ່ເພັດເດີ. ໂດຍ. ເງິນແມ່ເພັດ ຂອບພະຄຸນຫຼາຍໆ. ໂດຍ ໂດຍ ໂດຍ. ແມ່ເພັດເດີແມ່ເດີ ເຈົ້າຢູ່ຕ່າງປະເທດຫັ້ນ ຂອບຄຸນຫຼາຍໆ. ເງິນກະເງິນເພິ່ນ ໂດຍ ເຮັດບັນທຶກໃຫ້ກັບບ່າວສາລີ ບ່າວແສນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ບ່າວນົງ ບ່າວສາລີ ບ່າວຕ້າ ບ່າວຕ້າ ໃຫ້ຢູ່ດີມີແຮງ ບ່າວຕ້າໃຫ້ເປັນຜູ້ແຂງນຳເນາະ. ບ່າວຕ້າກະໃຫ້ລູກຊາຍລາວເປັນເຈົ້າເປັນນາຍ. ລູກສາວກະໃຫ້ອັນເປັນຜູ້ຜູ້ດີເນາະ. ໂດຍ. ມັນຂວັນຍືນ ຂອບພະຄຸນຫຼາຍໆ ບ່າວແສນເດີ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຂອບຄຸນພໍ່ບ້ານ. ໂດຍ ໂດຍ. ມາ ຂອບຄຸນຂອບໃຈຫຼາຍໆ ຈົນໄດ້ແລ້ວນຳເພິ່ນ ມາເຮັດບົດບັນທຶກໃຫ້. ໂດຍ ໂດຍ ແລ້ວ ໂດຍ ພີ່ນ້ອງເອີຍເນາະ. ບັດນີ້ເຮົາກໍຊິເອົາໄປຖ່າຍເອກະສານໄວ້ ກໍຊິມາໃຫ້ພໍ່ສວນ ແລ້ວກໍເອົາໄປໃຫ້ທາງພໍ່ໄວ້ໃບໜຶ່ງເນາະ ວ່າເຮົາເກັບນຳກັນວ່າຊັ້ນຊະເນາະ. ໂດຍ ຍາມມີບັນຫາຫຍັງມາເຮົາກໍ ເຈົ້າກໍມີ ຂ້ອຍກໍມີເດ້ເນາະ. ຕ່າງຄົນຕ່າງມີນຳກັນ ແມ່ນບໍ່ລະ? ຄັນຊິມີຜູ້ໃດຜູ້ໜຶ່ງກໍມີແຕ່ບໍ່ແສນກໍບໍ່ໄດ້ອີກເດ້ບາດນີ້. ກໍບໍ່ໄດ້ອີກເນາະ. ໄປຖາມນຳພໍ່ບ້ານ ພັດຂ້ອຍບໍ່ມີເດ້ ພັດເອົາແລ້ວ. ຂ້ອຍບໍ່ໄດ້ມີເດ້ ຮູ້ແລ້ວເນາະ. ເອົາອີກແລ້ວ. ໂອ້ຍ ຫວານຈຽບບໍ່ສວນວ່າ. ເອົາເນາະ ກະບໍ່ເປັນຫຍັງພີ່ນ້ອງເນາະ ກະຂອບມຸກຂອບໃຈຫຼາຍໆເດີພໍ່ເດີ. ໂດຍ ໂດຍ ຄວາມຮ່ວມມືນຳມື້ນີ້ພີ່ນ້ອງເອີຍ ກະບໍ່ໄດ້ມີຫຍັງດອກ ເຮົາກະ ໃຈຫຼາຍໆ ເຮົາກະແຄ່ວ່າເຮັດບົດເຮັດໄວ້ຊີ້ນະ ກັນໄວ້ ເນາະ ກັນໄວ້ ກະບໍ່ໄດ້ມີຫຍັງ ເພື່ອຄວາມສະບາຍໃຈ ພີ່ນ້ອງເອີຍ. ຄືເຮົາຊ່ອຍເພິ່ນໄປ ເຮົາກໍຢາກໃຫ້ເພິ່ນໄດ້ເພິ່ນມີ ໂດຍ ໃຫ້ເພິ່ນມີໝ່ອງຢູ່ໝ່ອງເຊົາຫັ້ນແຫຼະເນາະ. ສາທຸ ກໍບໍ່ໄດ້ຄິດວ່າຊິມາຍຶດເອົາຄືນດອກ. ແຕ່ວ່າເຮັດໄວ້ ເປັນຫຍັງເຮົາຈະເຮັດໄວ້ ກໍຍ້ອນວ່າຢາກໃຫ້ລາວນຳໃຊ້ຕະຫຼອດໄປ ແມ່ນ ຊີວິດນັ້ນແຫຼະເນາະ. ແລ້ວກໍໃຫ້ມັນຈະແຈ້ງຊັດເຈນ ບໍ່ແມ່ນຊິເຮັດບໍ່ລຸກບໍ່ລວຍໄປເດ້. ໂດຍ ໃນບ້ານໃນຫຍັງເພິ່ນກໍຮັບຮູ້ ແລ້ວກໍເຮົາກໍສະບາຍໃຈແມ່ນບໍ່? ແມ່ນແຫຼະ. ເນາະ. ບໍ່ແມ່ນຊິວ່າ ໂອ້ຍ ວັນດີຄືນດີມາທຸບມາມ້າງເອົາ ບໍ່ ບໍ່ໄດ້. ຢ້ານແບບຜູ້ຫຼັກຜູ້ໃຫຍ່ມາເຫັນເຮືອນ ເອົ້າ ຄືມາຕັ້ງໄວ້ແທ້ ພໍ່ບ້ານກໍສົງໄສ ບ່າວສວນເຮັດຫຍັງມາ ເພິ່ນຊິວ່າແລ້ວເນາະ. ລຽບຮ້ອຍບັດນີ້ ຢ່າງມັນກໍມີທີ່ໄປທີ່ມາ. ມີຜູ້ສະໜັບສະໜູນແລ້ວ ເຮົາກໍດີໃຈເນາະ ຜູ້ຊ່ອຍເນາະ. ເຮົາກໍດີອົກດີໃຈພໍ່ບ້ານມາຮອດ. ໂດຍ. ຢາກເປັນຜູ້ຫຼັກຜູ້ດີຂອງພໍ່ບ້ານ ບ້ານກະລັງ ຢູ່ດີມີແຮງເບິດ. ມີແຕ່ຕັ້ງມຸກຕັ້ງໃຈນັ້ນແຫຼະ ໂດຍ ດີເຮົາກໍເຮັດສ້າງເອົາບັດນີ້ເນາະ. ໂດຍ ເພິ່ນເຮັດຕໍ່ເຕີມໃຫ້ຂະໜາດ ເພິ່ນເຮັດເພິ່ນສ້າງໃຫ້ຂະໜາດນີ້ແລ້ວນະ ເຮົາກໍ ໂດຍ ໄດ້ມີຫຍັງເຮົາກໍເຮັດກໍຫາເອົາເນາະ. ໂດຍ. ໂດຍ ຊ່ອຍເຮົາຂະໜາດນີ້ແຫຼະ ພີ່ນ້ອງເອີຍ ເພິ່ນກໍ ໂດຍ ໄດ້ແລ້ວບັດນີ້ເນາະ. ເອົາ ຂ້ອຍຈຳຄຳເຈົ້າໄດ້ໜ້ອຍໜຶ່ງປີນີ້ ຄັນຢາກເປັນຜູ້ຮູ້ຜູ້ດີຂອງຜູ້ບ້ານນັ້ນ ມື້ຂຶ້ນເຮືອນນັ້ນ ໄຕມັນກັບອັນນີ້ມັນເອົາໄວ້ເພິ່ນແດ່ເດີ. ຫົວທາບີໜຶ່ງເພິ່ນມັກ. ລາວເປັນພໍ່ບ້ານຮອດແລະຮອດເພິ່ນພຸ້ນແຫຼະ. ໃຫ້ບັກ 10 ບາດໂລດເນາະພໍ່ເນາະ. ເອົາມື້ອອກພັນສາໄດ້ບໍ່ອ້າຍ ຫຼືວ່າໃດ ມື້ວັນທີຫຍັງ? ວິດກ່ອນ ວິດອອກພັນສາ 4-5 ມື້ ຫາຕຽມພ້ອມກ່ອນ. ບອກບໍ່ແຊນເດີ. ໂດຍ. ບອກລ່ວງໜ້າກ່ອນໄດ໋. ໂດຍ ບໍ່ມື້ໃດເນາະ. ປຸບປັບບໍ່ໄດ້ເນາະ. ໂດຍ. ຄັນວ່າມື້ໃດ ມື້ໃດທີ່ວ່າເຮົາພ້ອມຫັ້ນນະ ແຈ້ງ. ເຮົາຕ້ອງ ວິດນີ້ແຫຼະພ້ອມແລ້ວ ມື້ໜຶ່ງສອງມື້ກໍໄດ້. ມື້ໜຶ່ງສອງມື້ ວ່າມື້ນັ້ນມື້ນີ້ກໍພ້ອມແລ້ວ ມີເວລາບໍ່ ຊັ້ນ. ບັດເພິ່ນຂຶ້ນມາ ເຈົ້າກໍຈັ່ງແຈ້ງເພິ່ນອີກນຳ ອີກເທື່ອໜຶ່ງ. ເຮົາຢາກໃຫ້ຜູ້ຫຼັກຜູ້ໃຫຍ່ ຄືວ່າບ່າວແສນນັດເຮົາ ທຳມະດາມາ. ບໍ່ ເຈົ້າຫາມື້ກໍໄດ້. ເຈົ້າກໍ ເຈົ້າພ້ອມມື້ໃດ ຂ້ອຍກໍໄປນຳເຈົ້າມື້ນັ້ນ. ມື້ນັ້ນມື້ນີ້ ເຮົາ ມັກ ແມ່ນ. ວ່າທາງທີມງານຊິພ້ອມ ເຮົາກໍຈະແຈ້ງ ເຮົາກໍຊິໄດ້ຕຽມຖ້າເນາະ. ໂດຍ. ສົມມຸດວ່າເຈົ້າມັກມື້ນີ້ ເຮົາກໍເຮັດ ເຮົາກໍຊິໄດ້ຕຽມໄວ້ຊີ້ນະ. ເພາະວ່າການຂຶ້ນເຮືອນແລ້ວແຕ່ເຈົ້າຂອງເຮືອນມັກວ່າ ມື້ໃດງາມກໍງາມເດ້. ແມ່ນ ແມ່ນ. ເອົາ ກະເປັນມື້ອອກພັນສາພຸ້ນແຫຼະ ບ່າວຕາ. ໂດຍ ໂດຍ ແລ້ວກະບ່າວແສນ ໂດຍ ເປັນມື້ອອກພັນສາພຸ້ນແຫຼະ ບ່າວສາລີ ບ່າວນົງ. ໂດຍ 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 ພໍ່ບ້ານ ເປັນມື້ອອກພັນສາ ຫຼັງອອກພັນສາວ່າຊັ້ນຊະເນາະ. ວິດອອກພັນສາ. ນ້ຳເດ້ ນ້ຳ ນ້ຳ ນີ້ ອໍ ໃຫ້ ໃຊ່ ແມ່ນ ກະ ແມ່ນ ກະ ໝົດສູ່ຜູ້ສູ່ຄົນ. ພໍ່ແມ່ພີ່ນ້ອງ ກະຊິຈົບພຽງເທົ່ານີ້ເດີ. ຂອບມຸກຂອບໃຈພໍ່ເພິ່ນຫຼາຍໆແຫຼະ ທີ່ ມື້ນີ້ເພິ່ນກະ ສະຫຼະເວລາເນາະ. ໂດຍ ໂອກາດມາ ໂດຍ ເຮັດບົດບັນທຶກໃຫ້. ໂດຍ ສາທຸ ໂດຍ ສາທຸ ສາທຸເນາະ. ກະຊິຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາໄດ້ ເພິ່ນກະໄດ້ມາເຮັດບົດບັນທຶກຄັກແນ່ນຳບ່າວແສນເນາະ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນເດີ. ນີ້ຄືເພິ່ນໄດ້ຂຽນລາຍລັກອັກສອນຄັກແນ່ແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນເຮັດແລ້ວກະໄດ້ ຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ເດີ. ຂໍມອບຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ຫາກວ່າເວົ້າຜິດພາດປະການ